ຄລິບນີ້ມາເບິ່ງການຖອນໂປຣແກຣມເນາະ ຫຼືວ່າເຮົາ ຄອມເຮົາເນາະ ທີ່ວ່າມັນມີໂປຣແກຣມໃດທີ່ວ່າເຮົາບໍ່ໄດ້ໃຊ້ ບໍ່ໄດ້ເປີດຈັກເທື່ອເນາະ ກໍຄວນຈະຖອນອອກເນາະ ເພື່ອໃຫ້ຄອມຂອງເຮົາຫັ້ນໄວ ແລ້ວກໍເຮັດໃຫ້ການນຳໃຊ້ຫັ້ນສະດວກຂຶ້ນ. ແລ້ວມາເບິ່ງວິທີກັນເລີຍເນາະວ່າເຮັດແນວໃດ. ຢູ່ທີ່ຄອມພິວເຕີຂອງເຮົາເນາະ ກໍຄືມາກົດຢູ່ທີ່ປຸ່ມ Windows ແລ້ວກໍ R ນີ້ເນາະ ກົດບາດໜຶ່ງ ແລ້ວກໍ Windows R ປຶບ ຈະມີບລັອກຂຶ້ນມາເນາະ ແລ້ວຂຶ້ນມາເຖິງທີ່ຕົ້ນຄລິບ ນັ້ນກໍຄືພິມໃສ່ຄຳວ່າ appwiz.cpl ອັນນີ້ເປັນແບບຮູບແບບໃສ່ຄຳສັ່ງ. ຈາກນັ້ນເນາະ ເຮົາກໍໂອເຄເນາະ ຫຼືວ່າກົດ Enter ເຂົ້າໄປ. ຫຼັງຈາກນັ້ນເນາະ ຈະມີບລັອກ Dialog Box ຂຶ້ນມາເນາະ ກໍຄື Program and Feature ເນາະ ຕົວນີ້ ກະເຮົາສາມາດທີ່ຈະຄລິກໄດ້ເລີຍວ່າໂປຣແກຣມໃດທີ່ເຮົາບໍ່ຕ້ອງການເນາະ ໂປຣແກຣມໃດທີ່ເຮົາບໍ່ຕ້ອງການ ເຮົາບໍ່ໄດ້ໃຊ້ ບໍ່ໄດ້ອີ່ຫຍັງເນາະ ກະຄວນຖອນອອກເນາະ ເພື່ອບໍ່ໃຫ້ຄອມເຮົາມັນຊ້າ ມັນຟືດເນາະ. ຕົວນີ້ກະຄືກົດເລືອກໄປ ສົມມຸດວ່າໂປຣແກຣມນີ້ເນາະ ເຮົາບໍ່ຕ້ອງການ ເຮົາກະຄລິກໃສ່ບາດໜຶ່ງ ຈາກນັ້ນກະເລືອກໃສ່ຄຳວ່າ Uninstall ຈາກນັ້ນເລືອກໃສ່ຄຳວ່າ Yes ເນາະ ມັນກໍວ່າ Do you want to allow the app to make change in your device ເນາະ ກໍຄືກົດ Yes ເນາະ ປຶບ ຈາກນັ້ນມັນກໍຈະຖາມວ່າແນ່ໃຈບໍ່ເນາະທີ່ຈະຖອນການຕິດຕັ້ງ ເຮົາກໍສາມາດກົດ Yes ໄດ້ເລີຍ. ຮຽບຮ້ອຍເນາະ ຖ້າຈົນກວ່າ Complete ກໍຖືວ່າສຳເລັດ. ໂອເຄ. ນີ້ເນາະ ມັນກໍຈະແຈ້ງເຕືອນວ່າຕົວນີ້ເນີ່ຍ was successful removed from your computer ຮຽບຮ້ອຍ ປຶບ ຈາກນັ້ນເຮົາກໍປິດອອກໄປ. ສຳລັບຄອມພິວເຕີແລ້ວເນາະ ກໍບໍ່ຕ່າງຫຍັງຈາກໂທລະສັບເນາະ ຖ້າວ່າມີແອັບຫຼາຍເກີນໄປ ມີຫຍັງຫຼາຍເກີນໄປທີ່ວ່າມັນຣັນ ມັນເຮັດວຽກເກີນກຳລັງຂອງມັນເນາະ ມັນກໍຈະເຮັດໃຫ້ຄອມເຮົາຫັ້ນຊ້າ ແລ້ວກໍເຮັດໃຫ້ການເຮັດວຽກຂອງເຮົາຫັ້ນຕິດຂ້ອງຕິດຂັດເນາະ. ຖ້າວ່າເຮົາຖອນ ເຮົາປັບໄດ້ກໍເປັນການດີ. ສຳລັບຄລິບນີ້ ຝາກກົດໄລ ກົດແຊ ແລະ ກົດເຊບຄລິບນີ້. ຂໍຂອບໃຈ.